ສະບາຍດີພີ່ນ້ອງ ທັກທາຍສະບາຍດີ FC ທຸກຄົນເນາະ. ສະບາຍດີກັບບັນຍາກາດຍາມແລງໆ ພີ່ນ້ອງ. ແລງມື້ນີ້ກໍລົມມາອີກພີ່ນ້ອງ ແຕ່ວ່າລົມມາແຕ່ວານນີ້ພຸ້ນ ແຕ່ວ່າບໍ່ໄດ້ປ່ອຍເນາະ ມາເດິກໂພດວານນີ້ ເຮົາເລີຍບໍ່ໄດ້ປ່ອຍເນາະ ຄືທີ່ພີ່ນ້ອງເຄີຍເຫັນແຕ່ລະຄລິບຫັ້ນແຫຼະ. ມື້ນີ້ມັນມາແຕ່ເວັນນີ້ພີ່ນ້ອງ ຈັດເລີຍມື້ນີ້. ເຮົາກໍໄຖນານີ້ແຫຼະ ໄຖຫຸດນານີ້ພີ່ນ້ອງ ເຊົ້ານີ້ກຳລັງເລີ່ມໄຖ ຊິຕຽມຫວ່ານເຂົ້າແລ້ວພີ່ນ້ອງ. ແລ້ວນາແຊງກະລົງນາປີຕໍ່ເລີຍພີ່ນ້ອງ. ໂອ້ ສອງຄັນ ພີ່ອ້າຍມາຊ່ອຍເນາະ ຈັດສອງຄັນເລີຍມື້ນີ້ ໄຖມືດຽວເກືອບແລ້ວເບິດທົ່ງເນາະ ພຸ້ນແຫຼະ. ດຽວຊິແລ່ນເອົາເດ້ພີ່ນ້ອງເອີຍ ຢາກຟັງສຽງໃບໂຕນີ້ນະ ບໍ່ໄດ້ຟັງດົນເລີຍນີ້ ຫັກເພໄປສອງໂຕແລ້ວພີ່ນ້ອງເອີຍ ວາວຫັ້ນນະ ຊ່ວງລົມຝົນຫັ້ນແຫຼະ ມັນໃສ່ເຮົາ ຕາເສຍດາຍ. ໂອ້ ສາມເລີຍເດ້ ສາມໂຕເລີຍ ສີດຳກັບພີ່ໃຫຍ່ ແລ້ວກະຈຸລາຫັ້ນນະໄປແລ້ວ. ຕາເວັນກຳລັງຊິຕົກດິນ. ປູກໃນລະຄົວ ແຄມກ້ອນຂີ້ໄຖຄືເກົ່າພີ່ນ້ອງ. ລົມມາເປັນບາດເປັນບາດ ແຕ່ວ່າບໍ່ແຮງພີ່ນ້ອງ. ເຫຼືອວາວສອງໂຕ ໄກ່ຫັນເພເບິດແຫຼະ. ສາຍເບົາໄດ໋ນີ້ ເບິ່ງ ດຶງຢູ່ເຊືອກກໍດຶງບໍ່ແຮງ. ພຸ້ນ 7 ໂມງລົມມາແຮງພີ່ນ້ອງ ຖືກຫົວລົມ. ໂອ້ ກ້ອນຂີ້ຜາງາມໄດ໋ບັດນີ້ພີ່ນ້ອງ. ໂອ້ ລ່ອງລອຍໃນອາວະກາດແບບເບົາໆເລີຍນະ ບໍ່ໄດ້ປ່ອຍໄກເລີຍນີ້. ດຽວໄລ່ເຊືອກກ່ອນພີ່ນ້ອງ ມັນຊິເບີດລົງເລີຍ. ນີ້ ຫົວລົມມັນມາ. ໂອ້ ນຸ້ມດີເດ້ພີ່ນ້ອງເອີຍ ບໍ່ໄດ້ຟັງດົນນີ້. ຮຽບຮ້ອຍພີ່ນ້ອງ ໄລ່ໄປແຕ່ບໍ່ໄກປານໃດ ເພີ່ມໜ້ອຍນິດ ເພີ່ມນິດໆນະ. ປີໜ້ານີ້ຊິຜະລິດແຕ່ວາວຈຸລາຫຼາຍກວ່າ ຊິລອງຫຼິ້ນແຕ່ວ່າບໍ່ມີຫາງ ເຮັດສາຍແຂງ ລົມອ່ອນແຮງອີ່ຫຼີເດ້ ເຊືອກຕົກຕົງກໍແຮງໆ ເພາະມັນເປັນສາຍເບົາເດ້. ລ່ອນຄ່ອຍໆ ອຽງຂ້າງນິດໆ. ສຽງນຸ້ມດີເດ້. ລົມຄ່ອຍໆ ໃນແທ້ລົມບໍ່ໄດ້ແຮງນະ. ຄັນບໍ່ແມ່ນ ຄັນໃສ່ຫາງນີ້ບໍ່ຂຶ້ນແຫຼະ. ດຽວໄປຫາໄຖນາກ່ອນພີ່ນ້ອງ ໄປປ່ຽນພີ່ອ້າຍສອງຄົນ ພີ່ອ້າຍກັບພີ່ອ້າຍ ລຸຍສອງຄົນ ລົງສາມງານມື້ນີ້ ລົງສາມງານຍາມແລງ. ດຽວຄ່ຳໆ ເຮົາຈຶ່ງມາເບິ່ງມັນ. ບັນຍາກາດຍາມແລງພີ່ນ້ອງ ອັນນັ້ນກະ ເຂົາເຈົ້າກຳລັງຈູດເຟືອງເດ້ພີ່ນ້ອງເອີຍ ເພາະວ່າເລີ່ມລົງໄຮ່ລົງນາແລ້ວເດ້. ເປັດນ້ອຍອັນນີ້ກໍໃຫຍ່ໄວເດ້ ເປັດນ້ອຍເອື້ອຍບາງຫັ້ນນະ. ຄວາຍອັນນີ້ກໍບໍ່ມີເມືອອີກພີ່ນ້ອງເອີຍ ມານອນໃນນາເຮົານີ້ແຫຼະນີ້. ຄວາຍເຂົາເຈົ້ານີ້ ເຂົາເຈົ້າປ່ອຍປະເລີຍນະ ຈົນເທົ່າອັນເຮົາເລີ່ມຫວ່ານເຂົ້າຫວ່ານນ້ຳແລ້ວ ເຂົາເຈົ້າຈຶ່ງມາເກັບ ອັນນັ້ນມາໄລ່ເອົາ. ບໍ່ແມ່ນເດ້ເນາະ ເກັບເດ້ ໄດ້ແຕ່ຄາງນີ້ ຢູ່ທາງດ້ານຂ້າງມັນນີ້ພີ່ນ້ອງ. ລົມມາທຸ່ມໜຶ່ງຫາ 2 ທຸ່ມ ລົມກະເບິດນະພີ່ນ້ອງ. ນີ້ ຄ່ອຍເຊີນເດ້. ລົມມັນອ່ອນແຮງ. ເອົາ ເຊັດ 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 ເພໄປສາມໂຕແລ້ວບໍ່ວ່າຕິ ໂຕນີ້ຊິເພອີກ. ໂອ້ ໄປມາຈົນບໍ່ຢາກໄດ້ຍິນສຽງທະນູ. ສ່ວນນີ້ກະຊິ້ນຊາກຂອງວ່າວຈຸລາຈອມມານນ້ອຍຫົວໂລ້ນເຮົາ ພີ່ນ້ອງເອີຍ. ອັນນີ້ນະ ເຮົາໄປປ່ອຍມື້ລົມແຮງໆຫັ້ນແຫຼະ ລົມຝົນນະ ເຮົາໄປກ່ຽວເຂົ້າໜ້ານັ້ນນະ ລົມແຮງກໍບໍ່ຍອມນະ ຍັງກຸມປ່ອຍຢູ່ ເກືອບສັກຕາພີ່ນ້ອງ. ບຸນແຕ່ມັນທັ່ງມືກ່ອນນະ ເພເລີຍ. ໂຕນີ້ກະລົມເບິດ ວ່າວກໍເພ. ດຽວພາໄປເບິ່ງອັນໂຕໃສ່ຫາງອີກ ສີດຳໃສ່ຫາງ ອັນນີ້. ໂຕນີ້ກະ ມື້ນັ້ນກະຍ່າງມາເອົາ ສົ່ງຂາດ ໄປຍ່າງລັດອັນຮົ້ວນາແຊງເຂົານະ ນ້ຳໂດດເກາະໃສ່ຫົວເຂົ່ານະ ເກາະສົ່ງນະ ຂາດເລີຍ. ບັດນີ້ຂາເອົາມາມື້ຝົນຕົກອີກໄດ໋ ບັດນີ້ມີແຕ່ອຸປະສັກພີ່ນ້ອງ ໃຫ້ເອື້ອຍຖືນະ ເອື້ອຍຜູ້ເພິ່ນມາແຕ່ກຸງເທບນະ ໄປເກາະສະບາຍໝຸ່ນໝົດເລີຍບາດນີ້. ເຫຼືອແຕ່ອັນນີ້ແຫຼະ ເຫຼືອແຕ່ຊາກມັນນີ້ແຫຼະພີ່ນ້ອງເອີຍ. ລົມເບິດ ວ່າວກັບເພນະ ແຕ່ເຮົາຊິເອົາຊາກມັນໄວ້ ເອົາໄວ້ອັນຕິດບັດປີໜ້າອີກນະ. ອັນນີ້ໝຸ່ນເບິດເລີຍ. ໂອ້ ບັນຍາກາດຍາມຊ່ວງແລງໆ ຊ່ວງລົງໄຮ່ລົງນາ ກໍຊິໄດ້ຍິນສຽງລົດຖອກລົດໄຖແລ້ວພີ່ນ້ອງ. ຝົນນີ້ກໍຍັງຊິຕົກຢູ່ເດ້ນີ້ ມືດອຶຄືມາຢູ່ນີ້ ຫາກບໍ່ຮູ້ແຕ່ວ່າມື້ນີ້ມັນຊິຕົກບໍ່ນະ. ແຕ່ວ່າມີຢູ່ ເບິ່ງໃນເວັບໄຊ windy.com ກໍມີ ແຕ່ກໍບໍ່ຫຼາຍນະ. ດອກອັນນີ້ບານງາມອີ່ຫຼີເດ້. ເຮົາເຫັນໃນເຟສບຸກນະ ມີດອກສີເຫຼືອງນຳ ແຕ່ວ່າແຖວບ້ານເຮົານີ້ບໍ່ມີເດ້ ມີແຕ່ສີແດງນີ້ແຫຼະ ດອກອິນທີນີ້. ເຊືອກກະຈູບຢູ່ ແຕ່ວ່າລົມບົນບໍ່ແຮງເດ້ພີ່ນ້ອງເອີຍ. ມື້ນີ້ວັນຈັນ ວັນທີ 12 ເດືອນພຶດສະພາຄົມພີ່ນ້ອງ. ບໍ່ເປັນຫຍັງ ໄດ້ຟັງແລ້ວກະ ໄດ້ຟັງໜ້ອຍໜຶ່ງກັບໄດ້ເບິ່ງວ່າວບິນ ກໍຄືວ່າຄັກເດ້ພີ່ນ້ອງເອີຍ. ບໍ່ແມ່ນຕັ້ງເວົ້າໄດ໋ ເອົາໄດ໋ນີ້ ຄວາມຈິງໂລດໄດ໋ນີ້ນະ. ສຳລັບຜູ້ມັກດອກ ຜູ້ບໍ່ມັກກະບໍ່ຊ່າງຊິວ່າແຫຼະພີ່ນ້ອງ. ເຫັນມັນຂຶ້ນນີ້ກໍພໍຢາກ ມັນກະທຸນແບນໂລດແຫຼະ ຜູ້ບໍ່ມັກນີ້. ລົມສິບບໍ່ກະໂຊກນີ້ ລົມບໍ່ກະໂຊກນີ້ບິນໄດ້ຢູ່. ຖືກໂລ ຫົວລົມແຮງ. ເອົ້າ ພີ່ນ້ອງ ສຳລັບຄລິບນີ້ກໍຊິເອົາໄວ້ສ່ຳນີ້ພີ່ນ້ອງ. ໄດ້ພັງເລັກໆນ້ອຍໆ ພໍມີແຮງເດ້. ເພາະລົມຊ່ວງນີ້ກໍມັນລົມໜາວລົງລະດູນະ ມັນກໍເລີຍບໍ່ຄ່ອຍແຮງປານໃດ ມາກໍບໍ່ສະໝ່ຳສະເໝີນະ. ຄວາມສຸກເລັກໆນ້ອຍໆຈາກສາຍລົມ ໄຖນາ ແລ້ວກໍໄດ້ພັງໄປນຳນະ ໄດ້ແນມແຫງນໄປນຳ ໄດ້ກິນອີກກໍພໍມີແຮງ. ຂອບໃຈພີ່ນ້ອງທີ່ເຂົ້າມາຕິດຕາມ ແລະ ຄອຍຄອມເມັນໃຫ້ກຳລັງໃຈເນາະ. ບາຍບາຍ ໄວ້ພໍ້ກັນຄລິບໜ້າ.